ບັດພີ່ນ້ອງເອີຍເນາະ ໃນການກຳບັງແດດ ມື້ນີ້ແດດຮ້ອນ ຮ້ອນແຮງມື້ນີ້ພີ່ນ້ອງເນາະ. ໂອ້ ວຽນທາງຂຶ້ນບໍ່ພໍ້ຢູ່ບາດນີ້ ຂຶ້ນທາງໃດເນາະນີ້ເນາະ. ນີ້ບໍ່ ທາງຂຶ້ນເຮືອນເພິ່ນ. ໂທ້ ເບິ່ງກ່ອນເດີພີ່ນ້ອງເດີເນາະ ຂຶ້ນໄດ້ຢູ່ບໍ່ນີ້. ອຶບ ຮຶບ ສາມຊ່າງສາມເກີມື້ນີ້ເນາະ. ສະບາຍດີພໍ່ຊ່າງ ສະບາຍດີ. ພັກທ່ຽງກິນເຂົ້າແລ້ວບໍ່ນີ້? ຍັງ ຍັງຢູ່. ມັນຮ້ອນ ມັນຮ້ອນ ເນາະ. ໂອ້ຍ ພີ່ນ້ອງເອີຍ ພໍໄດ້ວາງເຂົ້າວາງຂອງກ່ອນເນາະ. ພໍ່ຊ່າງເພິ່ນກະນັ່ງກະແບບສີໜີບໆແດ່ໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າສົ້ງແຕກດູບເນາະ. ທີ່ພໍ່ຊ່າງ ຫົວໜ້າຊ່າງໃຫຍ່ເພິ່ນນີ້ ໂອ້ຍ ບໍ່ໄດ້ແລ້ວນີ້ພີ່ນ້ອງ ກະສົ້ງແຕກດູບເນາະ. ຊິເຫັນອັນວ່າໄຂ່ເນາະ ເນາະ. ໂອ້ຍ ແຮງເບິດ ບ້ານນີ້ຂ້ອຍແຮງເບິດ ເບິດບໍ່? ເອົາເບິດ. ໂອ້ ຕາຍພີ່ນ້ອງເອີຍເນາະ. ເສື້ອແບບພ້ອມ ເອີ້ນໝູຄືກັນເນາະ. ຢູ່ພີ້ກະ ສັງເກດອັນຕະໂລະໄປແລ້ວບໍ່? ເພິ່ນຮູ້ ອັນເຫັນເພິ່ນຢູ່ບໍ່? ບໍ່ ຕອນເຊົ້າເຫັນ ສົງໄສຊິກຽມໄປ ເຫັນລົດຈັກຈອດຢູ່ເຮືອນເພິ່ນ ຫາຢ້ານມັນວ່າ ລູກຫຼານພີ່ນ້ອງເພິ່ນໄປ ຫາຊິໄປ. ເນາະ. ເນາະ ໂທ້ ພີ່ນ້ອງເອີຍ ບັນຍາກາດຕອນທ່ຽງໆມື້ນີ້ເນາະ ແສງແດດແຜດເຜົາ ຮ້ອນເອົ້າມື້ນີ້ພີ່ນ້ອງເອີຍເນາະ. ປາດໂທ້ ເນາະ ພີ່ນ້ອງເນາະ ຕອນນີ້ທາງບ່າວຈັນຕັດພາບບັນຍາກາດມາທາງພີ້ ພີ່ນ້ອງເອີຍເນາະ ມາອັບເດດເນາະ ບ້ານເຮືອນຊານຂອງນ້ອງປັອບປີ້ ພີ່ນ້ອງເອີຍ. ນະ ຕອນນີ້ເນາະ ລ່າສຸດພີ່ນ້ອງເອີຍເນາະ ທາງທີມຊ່າງເພິ່ນກະຖືວ່າຂຶ້ນໂຄງຂຶ້ນຮ່າງ ເລີ່ມເປັນຮູບເປັນຮ່າງແລ້ວບາດທີນີ້ພີ່ນ້ອງເອີຍ. ຂຶ້ນໂຄງຫຼັງຄາມື້ນີ້ເນາະ. ເຮັດຕ້ອງຍ່ອງຢູ່ບາດນີ້ພີ່ນ້ອງເອີຍເນາະ. ເປັນແບບບ້ານເຮືອນຊານອັນໜຶ່ງອັນດຽວກັນກັບບ້ານຂອງນ້ອງໃຈດີ ພີ່ນ້ອງເອີຍເນາະ. ເອົາຕົ້ນແບບຕົ້ນຫຼັກກໍຄືເປັນເຮືອນຂອງນ້ອງອາເຈືອງ ແຕ່ວ່າເພີ່ມຊ່ວງເສົາຂຶ້ນມາເປັນແບບເກົ້າເສົາ ອັນນີ້ພີ່ນ້ອງເອີຍເນາະ ເກົ້າຕົ້ນວ່າຊັ້ນ. ໂທ້ ເນາະ ເອົາ ກ່ອນອື່ນເດີພີ່ນ້ອງເດີເນາະ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງກັນໝົດສູ່ຜູ້ສູ່ຄົນ. ເຈີກັນກັບບ່າວຈັນອີກຄືເກົ່າພີ່ນ້ອງເນາະ ກັບຊ່ອງຂອງບ່າວຈັນ Channel ອີກແລ້ວພີ່ນ້ອງເອີຍເນາະ. ພົບພໍ້ກັນມື້ນີ້ມາອັບເດດເນາະ ບ້ານຂອງນ້ອງປັອບເພິ່ນພີ່ນ້ອງເອີຍເນາະ. ມາເບິ່ງຊ່າງກ່ອນ ມື້ນີ້ອາດຈະມາແຕ່ສາມຄົນແລ້ວພີ່ນ້ອງເອີຍເນາະ ເພາະວ່າຊ່າງເພິ່ນ ນັ້ນຕະໂລະເພິ່ນອາດຊິໄປຮັບເອົານ້ອງຊາຍມື້ນີ້ພີ່ນ້ອງເອີຍ. ມື້ວານນີ້ກໍມາເຮັດວຽກກໍບໍ່ມີກະຈິດກະໃຈເນາະ ເມີ່ລອຍ ມີຄວາມຄຽດເນາະ ເນື່ອງຈາກວ່າຕ້ອງໄດ້ຈ່າຍເງິນຈ່າຍຄຳໃຫ້ທາງເຈົ້າໜ້າທີ່ເພິ່ນວ່າຊັ້ນພີ່ນ້ອງເອີຍ. ນ້ອງເພິ່ນກະບໍ່ມີເງິນເນາະ ດ້ວຍຄວາມກັງວົນ ຢ້ານນ້ອງເປັນອື່ນແດ່ກະແມ່ນແຈ້ພີ່ນ້ອງເອີຍເນາະ ແລ້ວກະຢ້ານວ່ານ້ອງເປັນຫັ້ນເປັນນີ້ແດ່ເນາະ ນ້ອງເພິ່ນກະໄດ້. ໂອ້ຍ ພີ່ນ້ອງເອີຍເນາະ ມື້ນີ້ເຂົ້າມາອັບເດດບ້ານເຮືອນຊານຂອງທາງພໍ່ ຊ່າງເພິ່ນກ່ອນມື້ນີ້ພີ່ນ້ອງເອີຍເນາະ. ໂອ້ ເຫັນໂຄງເຫັນຮ່າງເດີພີ່ນ້ອງເອີຍເນາະ. ນີ້ ບັນໄດຊິພາດຂຶ້ນທາງນີ້ ບັນໄດພີ່ນ້ອງເອີຍເນາະ. ໂອ້ ເຮັດຕົງຢອງເນາະພີ່ນ້ອງເນາະ ງົດງາມ ລວດເລັວວ່ອງໄວ. ມື້ນີ້ອາດຈະແລ້ວຢູ່ໂຄງຫຼັງຄາມື້ນີ້ພີ່ນ້ອງເອີຍເນາະ. ນີ້ ໂອ້ ເນາະ ຊ່າງເຮົາໃຊ້ອັນວ່າຜ້າບັດພີ່ນ້ອງເອີຍເນາະ ໃນການກຳບັງແດດ. ມື້ນີ້ແດດຮ້ອນ ຮ້ອນແຮງມື້ນີ້ພີ່ນ້ອງເນາະ. ໂອ້ ວຽນທາງຂຶ້ນບໍ່ພໍ້ຢູ່ ບາດນີ້ຂຶ້ນທາງໃດເນາະນີ້ເນາະ. ນີ້ບໍ່ ທາງຂຶ້ນເຮືອນເພິ່ນ. ໂທ້ ເບິ່ງກ່ອນເດີພີ່ນ້ອງເດີເນາະ ຂຶ້ນໄດ້ຢູ່ບໍ່ນີ້. ອຶບ ຮຶບ ໂອ້ຍ ບໍ່ຫັກບໍ່ນີ້ຊ່າງ? ພໍ່ຊ່າງເອີຍ ບໍ່ຫັກບໍ່? ຫຼາຍຄົນຢູ່ເນາະ ຄືເນືອບໆແທ້ນີ້ພີ່ນ້ອງເອີຍ. ໂອ້ ຄຳຫັກກໍແມ່ນເຄາະຂອງຂ້ອຍເທົ່ານັ້ນແຫຼະເນາະ. ໂອ້ ໜັກຢູ່ເດ້ຂ້ອຍກໍໄດ້ພໍ່ຊ່າງເອີຍ. ຮຶບ ອຶບ ໂອ້ຍ ໂອ້ຍ ຢ້ານບໍ່ລອດດອກພໍ່ຊ່າງເອີຍ ນີ້ເນາະ ຕ້ອງຕອກ. ໂອ້ ມັນບໍ່ລອດ ບໍ່ລອດເນາະ. ມັນເນືອບໆນີ້ ຂ້ອຍວ່າຢ້ານຕ້ອງເອົາໄມ້ກະທາບອີກແດ່ ອັນເສັ້ນໜຶ່ງ. ນີ້ພີ່ນ້ອງ ໂທ້ ເນາະ ທີມຊ່າງເຮົາພີ່ນ້ອງເອີຍ ສາມຊ່າງສາມເກີມື້ນີ້ເນາະ. ສະບາຍດີພໍ່ຊ່າງ ສະບາຍດີ. ພັກທ່ຽງກິນເຂົ້າແລ້ວບໍ່ນີ້? ຍັງ ຍັງຢູ່. ມັນຮ້ອນ ມັນຮ້ອນ ເນາະ. ໂອ້ຍ ພີ່ນ້ອງເອີຍ ຮ້ອນ ກໍເລີຍເອົາຜ້າບັດອັນນີ້ມາກາງໄວ້ມື້ນີ້. ເບິ່ງກ່ອນພີ່ນ້ອງເອີຍເນາະ. ນ້ຳເນາະ ອັນ ເອົາແນວກິນມາໃຫ້ພໍ່ຊ່າງ. ໂດຍ ໂດຍ ເດີ ເອົາໄວ້ນີ້ບໍ່? ໂດຍ ໂດຍ ລາບຊີ້ນເນາະ ເອົາລາບຊີ້ນມາສົ່ງພໍ່ຊ່າງອີກກ່ອນມື້ນີ້ພີ່ນ້ອງເອີຍ. ຢ້ານນ້ອງປັອບເພິ່ນບໍ່ມີແນວກິນສູ່ເນາະ. ກຳລັງປະກອບໂຄງຫຼັງຄາມື້ນີ້ພີ່ນ້ອງເອີຍເນາະ. ນີ້ລ່າສຸດເດີພີ່ນ້ອງເດີເນາະ ຕອນນີ້ທາງທີມຊ່າງເພິ່ນຖືວ່າເພິ່ນໃສ່ໄມ້ນີ້ສຳເລັດແລ້ວພີ່ນ້ອງເອີຍເນາະ. ມີແຕ່ເພິ່ນປູພໍໄດ້ວາງເຂົ້າວາງຂອງກ່ອນເນາະ. ພໍ່ຊ່າງເພິ່ນກະນັ່ງກະແບບສີໜີບໆແດ່ໜ້ອຍໜຶ່ງພີ່ນ້ອງເອີຍ ເພາະວ່າສົ້ງແຕກດູບເນາະ. ທີ່ພໍ່ຊ່າງ ຫົວໜ້າຊ່າງໃຫຍ່ເພິ່ນນີ້ ໂອ້ຍ ບໍ່ໄດ້ແລ້ວນີ້ພີ່ນ້ອງ ກະສົ້ງແຕກດູບເນາະ. ຊິເຫັນອັນວ່າໄຂ່ເນາະ ເນາະ. ໂອ້ຍ ແຮງເບິດ ບ້ານນີ້ຂ້ອຍແຮງເບິດ ເບິດບໍ່? ອອກເບິດ. ໂອ້ ຕາຍພີ່ນ້ອງເອີຍເນາະ. ເບິດເລີຍ ເສື້ອແບບພ້ອມເພິ່ນ ເພິ່ນໃສ່ເສື້ອ ສ່ຳນີ້ຍັງນ້ອຍເດ້ ອອກເບິດຈົນເອົາເສື້ອມັດ. ໂອ້ຍ ພີ່ນ້ອງເອີຍເນາະ ທີມຊ່າງເຮົາສົ້ງຈົນແຕກລູບແຕ່ລະຄົນ. ໂອເຄ ຟືນໄຟແຮງຢູ່ເນາະພໍ່ຊ່າງເນາະ. ທຳມະດາ ໄຟກຳລັງປະກອບໂຄງຫຼັງຄາມື້ນີ້ເນາະ. ຄືຊິແລ້ວຢູ່ບໍ່ພໍ່ຊ່າງມື້ນີ້ ໂຄງຫຼັງຄາ? ຈັ່ງວ່າເລີຍບໍ່? ບໍ່ໄດ້ໃສ່ຂ່າວຄັ້ງໜຶ່ງ ຄັ້ງນັ້ນກໍຢ້ານມື້ອື່ນພຸ້ນແຫຼະ. ເອົາໂຕເຮືອນໃຫຍ່ກ່ອນມື້ນີ້ເນາະ. ຕ້ອງໄດ້ ເລີ່ມເປັນຮູບເປັນຮ່າງແລ້ວພີ່ນ້ອງເອີຍ. ມື້ນີ້ຄືຊິໄດ້ໂຄງຫຼັງຄາຢ່າງດຽວມື້ນີ້ພີ່ນ້ອງ. ໂອ້ ຮ້ອນເນາະ. ປາດ ຕະໂລະບໍ່ໄດ້ມາມື້ນີ້ເນາະ. ໂດຍ. ຕະໂລະເພິ່ນໄປເອົານ້ອງເນາະ ເພິ່ນເວົ້າມື້ວານນີ້ວ່າໄປເອົານ້ອງວ່າຊັ້ນພີ່ນ້ອງເອີຍ. ຈັກເພິ່ນເອົາເງິນເອົາຄຳທາງໃດແຫຼະໄປ. ແມັດ 10 ພໍດີ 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 ບໍ່ ແມັດ 10 ແມັດ 10. ມັນມີຕົວຂັບ ໄມ້ເສັ້ນຂັບມັນ. ເນາະ ເບິ່ງວິທີການສາມຂ້າງເພິ່ນຄ່ອຍເຮັດລາຍລະອຽດເນາະ. ມື້ວານນີ້ເຫັນທີມຊ່າງໄປເບິ່ງອັນນັ້ນບໍ່ຊ່າງ? ໂດຍ. ໄປເບິ່ງແບບເນາະ ໂດຍ ໄປເບິ່ງໂຄງຫຼັງຄາ ຢ້ານມັນຜິດພາດພີ່ນ້ອງເອີຍ ເພິ່ນໄປເບິ່ງເນາະ ຖືວ່າ ກໍຜິດແທ້ເດ້. ຮະ? ຜິດແທ້ແລ້ວກໍບໍ່ໄດ້ໄປເບິ່ງ. ຂ້ອຍວ່າແລ້ວ. ໂອ້ ບໍ່ແບບ ຄິດວ່າຊິເອົາຂຶ້ນໝົງເສົານີ້ແມ່ນບໍ່? ໂດຍ. ມັນບໍ່ໄດ້ແບ່ງເຄິ່ງເດ້. ເອົາອອກອີກດູໜຶ່ງ ຂ້ອຍກໍກັບມາ ເຮັດຄືນບັດ ຜິດແທ້. ເພາະວ່າມັນ ໂຄງຫຼັງຄາມັນ ແຕ່ຄຳໄປຊົງນີ້ແຕ່ເກົ່ານີ້ມີແຕ່ເອົາເຄິ່ງເນາະ. ໂດຍ. ເພິ່ນເຮັດ ເພິ່ນຊິຂຶ້ນໝ່ອງນີ້ແຕ່ເກົ່າ ຫຼັງມັນ ອັນນີ້ເພິ່ນຊິເອົາໂຍນໄປພຸ້ນແດ່ເດ້. ໂດຍ. ໃຫ້ມັນຂະຫຍັບໄປພຸ້ນ ກໍເລີຍແນະນຳໃຫ້ຊ່າງເພິ່ນໄປເບິ່ງຕົວຈິງວ່າຊັ້ນຊະ ຢ້ານມັນຜິດເນາະ. ບາດນີ້ເປະ ບາດນີ້ພີ່ນ້ອງເອີຍເນາະ ງາມ. ມຸໄດ້ກຽນໃໝ່ກໍຕໍ່ອີກ. ເອີ້ນມຸຄືກັນເນາະ ຢູ່ພີ້ກະ ສັງເກດອັນຕະໂລະໄປແລ້ວບໍ່? ເພິ່ນຮູ້ ອັນເຫັນເພິ່ນຢູ່ບໍ່? ບໍ່ ຕອນເຊົ້າເຫັນ ສົງໄສຊິກຽມໄປ ເຫັນລົດຈັກຈອດຢູ່ເຮືອນເພິ່ນ ຢ້ານແມ່ນວ່າລູກຫຼານພີ່ນ້ອງເພິ່ນໄປ ຫາຊິໄປ. ເນາະ ຊິແມ່ນແນວນັ້ນ. ໂອ້ ເຫັນລົດຈັກຈອດປະມານສາມຄັນ ຢ້ານພີ່ນ້ອງເພິ່ນ ເນາະ ພີ່ນ້ອງອັນມາສູ່ກັນແດ່ເນາະ ເວົ້າກັນນັ້ນ. ທາງນ້າບ່າວບໍ່ ເພິ່ນເອີ້ນວານນີ້ພີ່ນ້ອງເນາະ. ລາວໄດ້ຢືມເງິນຢືມຄຳນຳເຈົ້າຢູ່ບໍ່? ຊິເປັນຈັ່ງໃດແຫຼະເນາະ ດຽວຈັ່ງເມືອເບິ່ງນຳກັນພີ່ນ້ອງ. ໄປຕອນເຊົ້າ ແຕ່ເຊົ້າພຸ້ນນີ້ໜ້າຈະມາທັນຢູ່ມື້ແລງເນາະ ຊ່ວງຄ່ຳພຸ້ນແຫຼະມາຮອດພີ່ນ້ອງເອີຍ. ຍັງບໍ່ເຄີຍເຫັນໜ້າຕານ້ອງຊາຍຕະໂລະຈັກເທື່ອວ່າຊັ້ນກໍໄດ້ເນາະ. ເຫັນແຕ່ວ່າຊ່ວງໜຶ່ງນັ້ນ ເພິ່ນຄຸ້ມຄັ້ງຕອນນະພີ່ນ້ອງເອີຍເນາະ ກໍເລີຍໃຫ້ເຈົ້າໜ້າທີ່ເພິ່ນມາຄຸ້ມຄັ້ງວ່າຊັ້ນຊະຕອນນະ. ໂອ້ ທາງນັ້ນສາວໆເພິ່ນເອົານ້ຳກົງນ້ຳກ້ອນມາໃຫ້ ແລະນ້ຳຮ້ອນເນາະ. ໂອ້ ມັນຮ້ອນອີ່ຫຼີພີ່ນ້ອງເອີຍ ເຫື່ອໄຫຼຟັກໆ. ເອົານ້ຳເຢັນຂຶ້ນມາໃຫ້ຊ່າງແດ່. ໃສ່ກະຕິກກ່ອນ. ເອີ ໂອ້ ໄມ້ມີແຕ່ໄມ້ງາມໆເດ້ພີ່ນ້ອງເອີຍ ໄມ້ເຮືອນເພິ່ນເນາະ. ໂອ້ ໂອ້. ເນາະ ກະລຸ້ນກັນຢູ່ພີ່ນ້ອງເອີຍ ທາງບ້ານຂອງນ້ອງລັງເນາະ ຢູ່ບ້ານ 35 ເທົ່າໃດກໍຢາກໃຫ້ເຮັດເຮືອນສ້າງບ້ານໃຫ້ພີ່ນ້ອງເນາະ. ມື້ນີ້ບ່າວຈັນມີຂ່າວດີຢູ່ເນາະ ຊິເປັນຂ່າວດີຫຍັງນັ້ນ ດຽວໄປລຸ້ນເບິ່ງອີກຄລິບໜ້າແລ້ວກັນພີ່ນ້ອງເອີຍ. ຢູ່ບ້ານນ້ອງລັງເນາະ ສາວນ້ອຍລ້ຽງງົວ ທາງນັ້ນກະກຳລັງຕຽມຕົວ ກະວ່າຢາກເຮັດເຮືອນພີ່ນ້ອງເອີຍ ທາງນັ້ນກະໄດ້ເນາະ. ມີປ້າລຸງຫຼາຍຜູ້ຫຼາຍຄົນ ເພິ່ນວ່າຢາກໃຫ້ເຮັດ ສາມຫ້ອງວ່າຊັ້ນ. ປາດໂທ້ເນາະ ສາມຫ້ອງນີ້ໃຫຍ່ກວ່ານີ້ເດ້ພີ່ນ້ອງເອີຍ. ຖ້າວ່າສາມຫ້ອງນີ້ເນາະ ແບບເຮືອນສາມຫ້ອງນີ້ໃຫຍ່ ມັນຕ້ອງເປັນ 12 ເສົາເນາະ. ຖ້າເປັນເກົ້າເສົານີ້ບໍ່ໄດ້ ສາມຫ້ອງ ໄດ້ແຕ່ສອງ ຖ້າເປັນເກົ້ານີ້ພີ່ນ້ອງເອີຍ. ເນາະ ຜູ້ໃດມີແບບມີແຜນ ແບບດີແບບງາມກໍສົ່ງມາໃຫ້ເດີພີ່ນ້ອງເດີເນາະ. ອັນນີ້ເພິ່ນປະກອບໂຕໄມ້ຂາວທາງເທິງເນາະ ໄມ້ອັນຫຍັງເພິ່ນເອີ້ນ ໄມ້ສີຍົວເພິ່ນເອີ້ນເນາະ. ໄມ້ສີຍົວ ປະກອບໂຄງຫຼັງຄາມື້ນີ້ຄືຊິໄດ້ຢູ່ໂຄງຫຼັງຄາວ່າຊັ້ນຊະ. ໂທ້ ຄວາມສູງເນາະ ມື້ແລກແຫກໝານເດີພີ່ນ້ອງເດີເນາະ. ບ້ານນ້ອງ ບ່ອນບ້ານນ້ອງອັນ ປັອບ ພີ່ນ້ອງເອີຍ ຄາດວ່າປະມານອາທິດໜຶ່ງ ຄືຊິເຫັນໂຄງເຫັນຮ່າງກວ່ານີ້ເນາະ. ຫາກະໜຶ່ງມື້ວານ ແລ້ວກະສອງມື້ນີ້ເນາະ ນັບເບິ່ງພີ່ນ້ອງນະ ລຸ້ນເບິ່ງ ນັບເບິ່ງເດີເນາະ ວ່າບ້ານຫຼັງນີ້ຊິຈັກມື້ເຮັດນະເນາະ. ກະມັນກະຊິຊ້າແຕ່ຊ່ວງຕົວປະກອບນີ້ແຫຼະເນາະ ຖ້າປະກອບນີ້ແລ້ວ ແລ້ວກະຊິໄວບາດນີ້ ເພາະວ່າມັນເຮັດຢູ່ທາງລຸ່ມເນາະ. ກະຊິໃຫ້ຊ່າງເພິ່ນເນັ້ນສ່ວນຫຼັງຄາກ່ອນພີ່ນ້ອງ ເພາະວ່າມັນຮ້ອນ ແລ້ວກະຝົນເນາະ ຝົນຕົກແຫຼະພີ່ນ້ອງເອີຍ. ຄຳວ່າຟ້າລົມຝົນຕົກກໍຈັ່ງຊິໄດ້ເຮັດວຽກເຮັດງານໄດ້ເນາະ ຖ້າມີຫຼັງຄົງຫຼັງຄາວ່າຊັ້ນຊະ. ຖືວ່າຫຼັງຄານີ້ຖືວ່າເປັນພາກສ່ວນທີ່ສຳຄັນເນາະ. ມາຊັ້ນເນາະ ຍື່ນມາ ຍື່ນມາ ຍື່ນມາໃຫ້ເພິ່ນໂລດ ບໍ່ຂຶ້ນມາກໍຢ່າ ຢ້ານຕົກ. ສະບາຍດີເດີທາງນັ້ນ ນ້ອງມີນາ. ຂຶ້ນມາ ຂຶ້ນມາ ຊ່າງເພິ່ນບໍ່ໄດ້ລົງເດ້ມື້ນີ້. ຖ່າຍໜັກຖ່າຍເບົາເພິ່ນຈັກຊິເຮັດແນວໃດແຫຼະເນາະ ລົງຍາກວ່າຊັ້ນເນາະ ພະແນກສູງແລ້ວມື້ນີ້. ລະວັງເດີ ໄມ້ມັນຄືເນືອບໆຊ້ຳພີ່ນ້ອງເອີຍ. ໂອ້ ເອົານ້ອງໄຊເພິ່ນ ລະວັງນ້ອງໄຊເອີຍ. ຈັບເດີ ຈັບເດີ. ນີ້ ເຈົ້າ ໂອ້ ຂຶ້ນຄ່ອຍນະ ມັນລົງ ໂອ້ ມັນລົມເດ້. ໃສ່ເສື້ອອົບຜິວອີກແລ້ວທາງນັ້ນພີ່ນ້ອງເອີຍເນາະ. ເພິ່ນເຕ້ຍນະ ເພິ່ນຕ້ອງລອດ ເພິ່ນເອີ້ນໃສ່ຊຸດໄປດາວອັງຄານ. ສະບາຍດີ ສະບາຍດີເດີ ທາງ FC ແລ້ວກໍປ້າລຸງ ແລ້ວກໍທາງອ້າຍນຳເດີ. ໂດຍເນາະ ໄດ້ຫຍັງສູ່ກິນຊ່າງ? ບໍ່ມີ ບໍ່ມີ. ໂດຍ ເພາະວ່າພໍ່ຊ່າງເພິ່ນໃຫ້ຂ້ອຍເຜົາໂຕ ໄດ້ຢູ່ບໍ່ນີ້? ເຜົາບາຍ. ໂດຍ ເພາະວ່າພໍ່ຊ່າງເພິ່ນເອົາມາແຕ່ເຮືອນເພິ່ນ. ໄດ້ລະ ຊັ້ນອ້າຍຊື້ລາບມາໃຫ້ເພິ່ນລະມື້ນີ້. ໂອ້ ພາກັນຂຶ້ນມາເບິດແລ້ວພີ່ນ້ອງເອີຍເນາະ. ລະວັງຕົກເດີ ລະວັງເດ້ ເຮືອນສູງຊ້ຳພີ່ນ້ອງເອີຍເນາະ. ລະເວົ້າ ລາວເພິ່ນອົບຜິວຈະຊິຕາຍ ຄົນບັກຂາວໆໜຶ່ງ ຂ້ອຍບັກດຳໆໜຶ່ງ ເພິ່ນຊິອົບຜິວເນາະ. ເຈົ້າຍັງບໍ່ເປັນສາວເດ້ເນາະ. ເສື້ອກັນແດດເດ້ນະ. ແມ່ນ. ຄົນເຕ້ຍ. ຮ້ອນ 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 ຮ້ອນ. ເອົາ ພໍໄດ້ແຕ່ອັນນີ້ຄັ້ງມື້ນີ້ພີ່ນ້ອງເອີຍເນາະ. ຄາດວ່າມື້ອື່ນ ມື້ຮືນະເນາະ ອີກສອງມື້ໜ້າຊິໄດ້ມຸງຫຼັງຄາ. ມື້ອື່ນນີ້ກໍເກັບລາຍລະອຽດເນາະ ຄາດວ່າອີກສອງມື້ໄດ້ມຸງ. ເອົາ ຊະພີ່ນ້ອງເອີຍເນາະ ມາເບິ່ງຄວາມຄືບໜ້າທາງບ້ານຂອງນ້ອງປັອບເພິ່ນມື້ນີ້ເນາະ. ຊ່າງເພິ່ນກຳລັງບຸກໜ້າທີ່ຢູ່ພີ່ນ້ອງເອີຍເນາະ. ມີສາມຊ່າງມື້ນີ້ພີ່ນ້ອງເອີຍເນາະ. ຕະໂລເພິ່ນບໍ່ຢູ່ ຕະໂລໄປ ເດີນທາງໄປຮັບນ້ອງຊາຍເນາະ. ພຸ້ນແຫຼະ ບາດເພິ່ນເອົາມາພຸ້ນແຫຼະ ທາງບ່າວຈັນຊິເຂົ້າໄປ ເບິ່ງຕົວຈິງອີກເນາະ ພີ່ນ້ອງ ຊິເປັນຈັ່ງໃດ ຂໍໃຫ້ຫາຍໃຫ້ເຊົາແລ້ວກັນ ທາງນັ້ນກໍໄດ້. ຫ້ອງເຈົ້າ ຮະ ຫ້ອງ ມາຫ້ອງ ເຈົ້າຊິລົງຫ້ອງຢູ່ໃສ? ບໍ່ແມ່ນ ຕອນນີ້ລົງໄປທາງເກົ່າ. ຫ້ອງນ້ອງປັອບນີ້ໜ້າຊິເປັນຫ້ອງໂຕນີ້ເນາະ ເພາະວ່າຊິໄດ້ຄອຍຜູ້ບ່າວຜູ້ແພ້ວທາງນີ້ ຜູ້ບ່າວຜູ້ຫຍັງມາດິນກໍຊິໄດ້ເຫັນງ່າຍ. ບໍ່ ທາງພຸ້ນເນາະ ທາງພຸ້ນນະມັນຮົກເນາະ. ຊິເປັນຫ້ອງໂຕນີ້ແລ້ວ ບໍ່ມີດອກ ຜູ້ບ່າວບໍ່ໄດ້ສູ່ມາດິນ. ເອົ້າ ເອົ້າ ມີແຫຼະ ຢ່າສູ່ ມີແຕ່ໄປຫາຜູ້ບ່າວເອງ. ແມ່ນ ເຫັນຜູ້ບ່າວນັ່ງນັ້ນບັກຫຼາຍຄົນ ນີ້ຢູ່ກາງທາງ ສະບາຍດີເຈ້ ບໍ່ຮູ້ລາວນັ້ນ. ອໍ ອັນນັ້ນນັ້ນເນາະ ເປັນຄົນບ້ານດຽວກັນນະເນາະ ຜູ້ບ່າວຫຼາຍຊ້ຳ ນັ່ງຢູ່ຕູບນ້ອຍນຳທາງຫັ້ນ. ເຂົາເຈົ້າບໍ່ຄ່ອຍຫຼິ້ນນຳກັນແລ້ວນະດຽວນີ້. ແຕ່ກີ້ຫັ້ນກໍຫຼິ້ນຕັ້ງແບບນ້ອຍນຳແດ່ ແລ້ວໄປຫຼິ້ນແລ້ວກໍຫາກິນນຳຢູ່. ແຕ່ໃຫຍ່ມາແລ້ວກໍ ຄ້ານ ບໍ່ໄດ້ຄ້ານ ແບບຕ່າງຄົນກໍຕ່າງໄປເຮັດວຽກ ຄ້ານໄປຫຼິ້ນ. ແມ່ນ. ໂອ້ຍ ນ້ອງມີນາເອີຍ ເອົາ ໂອເຄ ໂອເຄ ຊັ້ນ ດຽວອ້າຍໄປທາງອື່ນກ່ອນ. ໂດຍ. ເອົາເຂົ້າມາສົ່ງຊ່າງເພິ່ນຊື່ໆດອກ. ໂດຍ ຂອບໃຈເດີ ແລ້ວກໍຂໍຂອບບຸນຂອບຄຸນທາງຜູ້ໃຫຍ່ໃຈດີ ແລະ ທາງ FC ທີ່ຮັບຊົມຄລິບນີ້ເດີ ແລ້ວກໍທາງອ້າຍ ຂໍໃຫ້ອ້າຍເດີນທາງປອດໄພ ຂໍພະເຈົ້າອວຍພອນເດີ. ຈ້າ ເນາະ ຂອບໃຈຫຼາຍໆ ພີ່ນ້ອງເອີຍເນາະ. ດຽວພຸ້ນລະ ລົງໄປທາງບ້ານເຂົານ້ອງໄຊເພິ່ນກ່ອນບາດນີ້. ລະວັງເດີເຮີ້ຍເນາະ. ໂອ້ ສະລຸຍລົງຫັ້ນແມ່ນຕົກຕຸ້ຍແລ້ວເດ້ຫັ້ນເນາະ. ສູງຊ້ຳ ນ້ອງມີນາເດີ ຄ່ອຍລົງເດີ. ໂອ້ຍ ເປັນຜູ້ສາວຕົກເຮືອນຜູ້ບ່າວບໍ່ເອົາເດ້ເນາະ. ໂອ້ຍ ຂ້ອຍຢ້ານມັນຫັກ. ໂອ້ ເຫັນບໍ່? ເອົາ ຄືຕູດແບບນັ້ນນະ. ເອົາ ຄືຕູດຈັ່ງຊັ້ນ. ໂອ້ ໂອ້ ເອົາ ຕູດໃສ່ກວດເອົາ. ໂອ້ ພີ່ນ້ອງເອີຍ ເຖົ້າແລ້ວເນາະ ບືນສ່ຳນີ້ກໍເມື່ອຍເນາະ. ນີ້ແຫຼະເພິ່ນເວົ້າ ພີ່ນ້ອງເອີຍເນາະ ເມື່ອເຖົ້າເມື່ອແກ່ໄປ ເຫື່ອແຮງແຂງຂາກໍອ່ອນເພຍ ເປ້ຍລອຍ. ອ້າຍ ພີ່ນ້ອງເອີຍເນາະ ເອົາ ຈັ່ງໃດກະລໍເບິ່ງລໍຊົມ ພີ່ນ້ອງເອີຍເນາະ. ບ້ານຂອງນ້ອງປັອບປີ້ເນາະ ນະ ຕອນນີ້ກຳລັງຂຶ້ນໂຄງຫຼັງຄາ ຖືວ່າເປັນຮູບເປັນຮ່າງເນາະ ເຮັດຕ່ອງຍ່ອງຢູ່ ພີ່ນ້ອງເອີຍເນາະ. ເຂົ້າແບບເຂົ້າແຜນແລ້ວເນາະ ຄວາມຫຼຸດຄວາມໂຊນ ມີແຕ່ເພິ່ນມາປັບເສົາມັນເນາະ ໃຫ້ຊ່າງເພິ່ນປັບເສົາ ເພາະວ່າຕີນເສົາມັນຍັງບໍ່ເຂົ້າກັນເນາະ ຍັງບໍ່ທ່ຽງ. ຊ່ວງວ່າພຸ້ນແຫຼະ ບາດນີ້ ພີ່ນ້ອງເອີຍ ເພິ່ນປັບທາງເທິງກ່ອນ ແລ້ວຈັ່ງເພິ່ນຊິໃຫ້ເພິ່ນດັນ ເພິ່ນຮົງ ເພິ່ນຫຍັງ ໃຫ້ມັນງົດມັນງາມເນາະ. ອ່ະ ພີ່ນ້ອງເອີຍ ກະຂອບພະຄຸນເນາະ ຜູ້ໃຫຍ່ໃຈດີທຸກທ່ານ ທີ່ຮ່ວມກັນສົມທົບບ້ານຫຼັງນີ້ໃຫ້ເກີດເປັນບ້ານທີ່ສົມບູນແບບ ວ່າຊັ້ນຊະ ພີ່ນ້ອງເອີຍເນາະ. ກະອີກຫຼັງໜຶ່ງຂອງທີມງານຂອງພວກເຮົາເນາະ ກະສົມທົບຊ່ວຍກັນຫຼາຍທ່ານ ນີ້ກໍໄດ້ ພີ່ນ້ອງເອີຍ. ກະຂອບພະຄຸນເດີເບິດສູ່ຜູ້ສູ່ຄົນ. ທາງບ່າວຈັນຂໍໂຕກ່ອນ ຄລິບນີ້ ພີ່ນ້ອງເອີຍເນາະ ຂໍໂຕເດີນທາງ. ສຳລັບທາງຕາໂລເພິ່ນກັບນ້ອງຊາຍ ດຽວຟັງເບິ່ງມື້ອື່ນພຸ້ນແຫຼະ ຊິໄປຢ້ຽມເພິ່ນເນາະ ພີ່ນ້ອງເນາະ. ກະຊິໄປອັບເດດອາການຂອງນ້ອງຊາຍເນາະ ເປັນຈັ່ງໃດວ່າຊັ້ນ ພີ່ນ້ອງ. ທາງນັ້ນກະ ໂອ້ ໃຫ້ກຳລັງໃຈແລ້ວກັນເນາະ ເປັນກຳໃຜກຳມັນເນາະ ພີ່ນ້ອງເນາະ.